ເອົ້າ ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ບ່າວສົມບູນກະເດີນທາງມາເຮືອນສາວແດບມື້ນີ້ພີ່ນ້ອງ. ມາກະບໍ່ຮູ້ວ່າຊິເຈີລາວຫຼືບໍ່ພີ່ນ້ອງ. ເອົາເຄື່ອງມາໃຫ້ລາວສອງຢ່າງພີ່ນ້ອງເອີຍ. ເຮືອນສາວແດບກໍຢູ່ທາງຫຼັງບ່າວສົມບູນນີ້ລະ. ຫຼັງນີ້ລະພີ່ນ້ອງ ຄືເຮືອນສາວແດບ ຜູ້ສາວບ້ານສົບສະລູ ທີ່ວ່າເປັນສາວທີ່ວ່າງາມກວ່າໝູ່ໃນບ້ານສົບສະລູກໍວ່າໄດ້ພີ່ນ້ອງ. ບ່າວສົມບູນກະເຄີຍຖ່າຍຄລິບລົງໃນຊັອບຫຼາຍເທື່ອຢູ່ພີ່ນ້ອງ. ບາງເທື່ອພີ່ນ້ອງອາດຊິບໍ່ຮູ້ວ່າຄົນໃດເປັນສາວແດບ ແລະ ຄົນໃດອາດບໍ່ແມ່ນສາວແດບພີ່ນ້ອງ. ແຕ່ມື້ນີ້ບ່າວສົມບູນເດີນທາງມາກະເພື່ອວ່າຢາກພໍ້ສາວແດບ ແລ້ວກະມີເຄື່ອງໃຫ້ລາວໜ້ອຍໜຶ່ງພີ່ນ້ອງ. ກໍບໍ່ຮູ້ວ່າຊິເຈີລາວຫຼືບໍ່ນະ. ແຕ່ກ່ອນອື່ນເບິດ ບ່າວສົມບູນກໍຈະພາພີ່ນ້ອງເບິ່ງເຮືອນຂ້າງໆກ່ອນ ຈັ່ງຂຶ້ນເຮືອນສາວແດບພີ່ນ້ອງ. ຫຼັງນີ້ນະເປັນເຮືອນອ້າຍຂອງສາວແດບພີ່ນ້ອງ ທີ່ວ່າມີໝູມີໄກ່ຫຼາຍໆນີ້. ອ້າຍຂອງສາວແດບ ຖືວ່າສ້າງຄອບຄົວແລ້ວກະອອກເຮືອນໄປຢູ່ຫັ້ນພີ່ນ້ອງ ອອກເຮືອນໄປຢູ່ໃກ້ໆກັບເຮືອນແມ່ນະ. ລັກສະນະຂອງເຮືອນນີ້ພີ່ນ້ອງ ລັກສະນະຂອງເຮືອນອ້າຍຂອງສາວແດບ ຈະເປັນເຮືອນແບບວ່າເຮັດເອງ ໂດຍທີ່ບໍ່ໄດ້ໃສ່ຕະປູເລີຍພີ່ນ້ອງນີ້. ສ່ວນທີ່ວ່າມຸງເທິງໆກໍເປັນໃບຕອງກໍພີ່ນ້ອງ. ສຳລັບຝາກໍເປັນຝາໄມ້ເຫ້ຍ ໄມ້ພຸງໄມ້ພາງ ທີ່ວ່າສັບເອົານີ້ລະພີ່ນ້ອງ. ມາທາງລຸ່ມລາວກໍລ້ຽງໝູລ້ຽງໄກ່ ກໍຢູ່ແບບພໍພຽງເລີຍພີ່ນ້ອງເອີຍ. ແຕ່ວ່າຄອບຄົວລາວນີ້ກໍຄືຊິຍັງແບບວ່າຂາດເຂີນແຮງນະພີ່ນ້ອງ. ເຮົາສັງເກດເບິ່ງເຮືອນນີ້ກໍບໍ່ຮູ້ວ່າເຂົາເຈົ້ານອນໄດ້ຫຼືບໍ່ນະພີ່ນ້ອງ ຖ້າເປັນຝົນເປັນລົມມາ. ເຮືອນຕົວນັ້ນກໍເປັນເຮືອນຂອງທີ່ວ່າລາວສ້າງໃໝ່ ບໍ່ທັນໄດ້ຂຶ້ນພີ່ນ້ອງ ເຮືອນຂອງອ້າຍສາວແດບນັ້ນນະ. ຢູ່ໃນເຮືອນລາວນີ້ກະ ລາວລ້ຽງໝູໂຕໜຶ່ງ ມີໄກ່ ແລ້ວກະໄກ່ນ້ອຍພີ່ນ້ອງ. ໄກ່ນ້ອຍນີ້ຫຼາຍຢູ່ ແຕ່ກໍວ່າໄກ່ໃຫຍ່ນີ້ກະບໍ່ຫຼາຍປານໃດພີ່ນ້ອງ. ອັນນີ້ຄືເຮືອນອ້າຍຂອງສາວແດບພີ່ນ້ອງເອີຍ. ນອນນີ້ບໍ່? ຮະ? ວ່າເບະ ເບະບໍ່ແລະເບະ? ດົງຕະໄມບໍ່ເບະນະ? ເອີຍ ລາວບໍ່ຮູ້ພາສາລາວພີ່ນ້ອງ. ອັນນີ້ຄັນຊິເວົ້າຫຍັງກໍເປັນເອື້ອຍໃພ້ຂອງສາວແດບພີ່ນ້ອງເອີຍ. ເອົາ ເພື່ອບໍ່ເປັນການຊັກຊ້າເສຍເວລາພີ່ນ້ອງ ບ່າວສົມບູນຈະຂຶ້ນເທິງເຮືອນສາວແດບເລີຍພີ່ນ້ອງ. ບໍ່ຮູ້ວ່າສາວແດບຢູ່ຫຼືບໍ່ເດີພີ່ນ້ອງເດີ. ບ່າວສົມບູນຈະຂຶ້ນໄປເທິງເຮືອນກ່ອນ. ອັນນີ້ຄືເຮືອນສາວແດບພີ່ນ້ອງ. ສາວແດບຍັງບໍ່ຢູ່ ໄປອາບນ້ຳ ຍັງບໍ່ທັນໄດ້ມາ. ເຫັນແຕ່ແມ່ເຖົ້າກັບພໍ່ເຖົ້ານະຢູ່ເຮືອນ ສອງເຖົ້າເພິ່ນ. ພໍ່ເຖົ້າກຳລັງມາແຕ່ລ້ຽງງົວ ພໍ່ເຖົ້ານີ້ກໍດີ. ແມ່ເຖົ້ານີ້ ຍັງຫຸງເຂົ້າບໍ່? ແກງ. ແກງຫຍັງ? ແກງປາ. ປາ. ເອີ ໄດ້ປາມາໃສ? ມາ ຕາເລຍບໍ່? ປາ ຮະ? ປາຊ່ອນ. ສະອຸ້ຍບໍ່? ມາຈ້າ ຈ້າ ໃຈເມື່ອຍ. ອໍ ສະອຸ້ຍບໍ່ ອັນເສຍນະ? ບໍ່ສະອຸ້ຍເລີຍ. ປາຫຍັງລະເບິ່ງ? ປາຫຍັງວະແບບນີ້ ເຮົາບໍ່ເຫັນປານໃດ. ນະ ບັນເຮົາ ຕາຍເສຍ ອັນຕາຍເສຍ. ປາກັງ. ເອົາ ຄືໄດ້ ຊ່ອນໄວ້ໄດ້ນີ້. ຊ່ອນສະວິງ. ສະວິງກໍຍັງໄດ້ປາຄໍກັງເສຍເນາະ. ເອົ້າ ຄ້າງຕໍ່ ນ້ຳໃນນ້ຳ. ແມ່ເຖົ້າເພິ່ນເຮັດກິນມື້ນີ້ ແກງປາ. ເອີ ພາສາເຈົ້າວ່າຫຍັງເກາະ? ແກງປານີ້ວ່າຫຍັງເກາະ? ລະແວເສຍບໍ່? ລະເວຍເສຍ. ເອີ ແກງປາໃສ່ຫຍັງ? ບັງເຍາະບໍ່? ເອີ ລະເວຍເສຍ ບັງເຍາະ. ເອີ ລະໄມ້ຊົມມັນຍາ. ເອີ ເຈົ້າກໍຍັງຮູ້ພາສາລາວໜ້ອຍໜຶ່ງກໍດີ. ແບບມາສະມອນ ແບບນັ້ນ. ເຄື່ອງລາວນີ້ມີແຕ່ສານເອງນະພີ່ນ້ອງນີ້. ເບິ່ງເຮືອນລາວນີ້ ເຮືອນພໍ່ສາວແດບນີ້ ເຄື່ອງໃຊ້ຕ່າງໆນີ້ ກະດົ້ງ ຕົວເທິງກໍກະດົ້ງ ອີສັງຫ່າງໆນະ ກະດົ້ງຍ່າງໜໍ່ໄມ້ບໍ່ ຕອກ ແລ້ວກະກະພາ ແລ້ວກະເຄື່ອງອີ່ຫຍັງຕ່າງໆ ເຄື່ອງໃຊ້ສ່ວນຫຼາຍມີແຕ່ສານເອົາໝົດພີ່ນ້ອງເອີຍ. ຈະບໍ່ຄ່ອຍໄດ້ຊື້ພໍປານໃດ. ແມ່ເຖົ້າເພິ່ນແກງປາມື້ນີ້ ໄປສອນເອົາສະວິງສອນ ແບບໃດ ອັນເຈົ້າເອົາສອນນະໃສ? ແບບໃດລະ ມາເບິ່ງດູ. ຕັນເຮົາ ໄຕ່ຕະກະໄຕອັນໜວກອະ. ຢູ່ຕາລາງ. ນີ້ພີ່ນ້ອງ ລາວສານນີ້ ໂຕນີ້ແຫຼະ ລາວສານເອົາໄປສອດປານະ ນີ້ໆ ໃນຜານີ້. ນີ້ພີ່ນ້ອງ ລາວສານແລ້ວ ລາວກໍເຮັດຂອບໃສ່ ມັນກໍບໍ່ໄດ້ກວ້າງເດ້ພີ່ນ້ອງ ໄດ້ຢູ່ແມັດໜຶ່ງ ແມັດມົນທົນນີ້ແຫຼະ. ເຈົ້າເອີ້ນວ່າສະຫວິງພີ່ນ້ອງເອີຍ ເອົາໄປສອດປາກໍຖືວ່າປາເຂດນີ້ຕ້ອງຫຼາຍສົມຄວນແລ້ວພີ່ນ້ອງ ລາວຈຶ່ງສາມາດໄດ້ປາຄໍ່ ແລ້ວກໍປາຂາວ ກໍໄດ້ຫຼາຍໂຕເຕີບພີ່ນ້ອງ ປະມານໂລໜຶ່ງນີ້ແຫຼະ. ນ້ອຍໆ ສ່ຳນີ້ກໍຍັງຖືກນະພີ່ນ້ອງ ກໍຄິດວ່າປາຢູ່ນ້ຳເຊນີ້ຕ້ອງຫຼາຍແນ່ນອນນະ. ຖືວ່າລູກນີ້ສອງຄົນບໍ່ ອາຈອຍ? ສອງຄົນ. ຍິງໜຶ່ງຊາຍໜຶ່ງເນາະ. ສີກະໝໍລະ ອີດອາຍະນີ້ ມະນາງສີກະໝໍ. ຮະ? 30. ອັນນີ້ພໍ່ສາວແດດພີ່ນ້ອງ ລາວສ້າງຄອບຄົວກັບແມ່ສາວແດດ ລາວວ່າປະມານ 20 30 ຫຼືວ່າ 20 ນີ້ແຫຼະ ປະມານ 20 ຫຼືວ່າ 20 ປາຍພີ່ນ້ອງ ບໍ່ຮອດ 30. ມື້ນີ້ກະໄດ້ເຄື່ອງມາໃຫ້ເພິ່ນພີ່ນ້ອງ ເຄື່ອງມາໃຫ້ສາວແດດ ແຕ່ວ່າສາວແດດບໍ່ຢູ່ ສາວແດດໄປອາບນ້ຳ ຍັງບໍ່ທັນມາ ພໍ້ແຕ່ພໍ່ເຖົ້າກັບແມ່ເຖົ້າຢູ່ເທິງເຮືອນ. ມານັ່ງແປັບໜຶ່ງກະ ແມ່ເຖົ້າເພິ່ນກໍຍໍເຂົ້າໃຫ້ກິນພີ່ນ້ອງນີ້. ແກງປາຫຼາດກັບປາຄໍ່ນະພີ່ນ້ອງ ໂຕທີ່ລາວໄປສອນນັ້ນແຫຼະ ເພາະບໍ່ກິນກໍບໍ່ໄດ້ ຂຶ້ນມາເຮືອນເຂົາເຈົ້າກໍຢ້ານຜິດຮີດຜິດຄອງພີ່ນ້ອງ ຕ້ອງໄດ້ກິນເປັນພິທີໜ້ອຍໜຶ່ງ. ບໍ່ກິນກໍບໍ່ໄດ້ເນາະ ຢ້ານຜິດຮີດເນາະ ກິນໜ້ອຍໜຶ່ງ. ໄປຢູ່ຈັກມື້? ຈັກໂຕງົວຕະ? ໜຶ່ງໂຕ. ແບ້ເດ້ຊະ? ແບ້ຫົກໂຕ ງົວໂຕໜຶ່ງ. ກຳລັງຊື້ໃໝ່ບໍ່ງົວ? ຊື້ໃໝ່. ພີ່ນ້ອງເຂດຊົນເຜົ່າບຣູນີ້ ເຂົາເຈົ້າໃຈດີເດ້ພີ່ນ້ອງ ຖ້າຂຶ້ນເຮືອນເຂົາເຈົ້າກໍຕ້ອງຍໍເຂົ້າໂລດ ຖ້າວ່າຜູ້ໃດມັກດື່ມເຫຼົ້າ ເຂົາເຈົ້າກໍເອົາເຫຼົ້າມາຮັບ ແຕ່ວ່າຖ້າວ່າເຮົາຂຶ້ນເຮືອນເຂົາເຈົ້ານະ ເຮົາບໍ່ກິນກໍບໍ່ໄດ້ພີ່ນ້ອງ ຢ່າງໜ້ອຍຄືໃຫ້ໄດ້ຮ່ວມເຂົ້າເຂົາເຈົ້າໜ້ອຍໜຶ່ງ ບໍ່ກິນຫຼາຍ ກິນໜ້ອຍເນາະ. ແມ່ເຖົ້າຄືບໍ່ມາກິນເຂົ້າ? ກິນອີ່ມແລ້ວ. ມາແຕ່ໄຮ່ເຮົາກິນເຂົ້າ. ລູກສາວໄປອາບນ້ຳບໍ່ທັນມາ ສາວແດບ ສາວງາມໃນບ້ານສົບສະລູ ແຕ່ວ່າຍັງບໍ່ທັນມາພີ່ນ້ອງ ໄປອາບນ້ຳ. ກິນເຂົ້ານາ. ເຮັດນາແຫຼະປີນີ້. ດຳແລ້ວນາ. ຫຼາຍບໍ່ນາ? ເຂົາປັນໃຫ້ຫຼາຍບໍ່? ໄດ້ບໍ່ເຮັກຕາໜຶ່ງນານະ? ເບິ່ນບໍ່ເຮັກຕາ? 80. 80 ຍາວ 80 ຄູນ 40 ບໍ່? ຄູນ 40. ສອງສາມຄັນໄປ. ອໍບໍ່ໂດຍ? ອໍ ດຳເອົາບໍ່? ສະດາຍລະອໍ. ສະດາຍນີ້. ປີໜ້າກິນເບິດລະເຂົ້າເນາະ ໄດ້ຫຼາຍລະ ທັງໄຮ່ທັງນາ. ໄປຫຼາຍ. ເອົ້າ ເຂົ້ານາແດ່ ເຂົ້າໄຮ່ແດ່ ຖືວ່າກິນບໍ່ເບິດລະປີໜ້າ. ເຂົ້າໄຮ່ ໄກ່ໄຮ່. ໄຮ່ຢູ່ພູ. ຢູ່ພູ. ອັນນີ້ພໍ່ເຖົ້າຍັງໜຸ່ມຢູ່ ພໍ່ເຖົ້ານີ້. ກິນນະເຂົ້າຊິບຸນເອີຍ. ເອົາ ພີ່ນ້ອງ ມາມື້ນີ້ກະພາພີ່ນ້ອງ FC ຜິດຫວັງ ເພາະວ່າມາແລ້ວບໍ່ເຈີສາວແດບພີ່ນ້ອງ ເຈີຕັ້ງແຕ່ພໍ່ກັບແມ່ລາວຢູ່ເຮືອນ ເພາະວ່າສາວແດບນະໄປອາບນ້ຳຢູ່ເຊໄກເຕີບພີ່ນ້ອງ ບໍ່ຮູ້ວ່າລາວໄປແວ່ຫຼິ້ນບ່ອນອື່ນຫຼືບໍ່ ວ່າສົມມຸດມາກໍບໍ່ເຈີ. ຈັ່ງຊັ້ນແຫຼະ ກະຊິເດີນທາງກັບພີ່ນ້ອງ ກະພີ່ນ້ອງກໍຢ່າລືມກົດໄລກົດແຊກົດຕິດຕາມ ມາມື້ໜ້າ ບ່າວສົມບູນຈະພາພີ່ນ້ອງມານຳຫາໂຕລາວໃຫ້ພໍ້ ເພື່ອໃຫ້ພີ່ນ້ອງໄດ້ເບິ່ງວ່າສາວແດບ ເປັນສາວຊົນນະບົດຄົນໜຶ່ງທີ່ວ່າມີໜ້າຕາດີ ແລະກະຈົບງາມພີ່ນ້ອງ. ແຕ່ສຳລັບຄລິບນີ້ກະຊິຂໍຝາກໄວ້ເທົ່ານີ້ພີ່ນ້ອງ. ຢ່າລືມກົດໄລ ກົດແຊ ກົດຕິດຕາມ. ເຈີກັນໃໝ່ຄລິບໜ້າພີ່ນ້ອງ. ຂໍຂອບໃຈ.